10 ເລື່ອງຂອງຜູ້ຊາຍທີ່ຜູ້ຍິງບໍ່ຄ່ອຍເຂົ້າໃຈ. ໜຶ່ງ, ຜູ້ຊາຍບໍ່ໄດ້ມັກຜູ້ຍິງທີ່ແຕ່ງໜ້າຫຼາຍເກີນໄປ. ຄວາມຈິງຜູ້ຊາຍຈະມັກຜູ້ຍິງທີ່ວ່າແຕ່ງໜ້າອອກເປັນທຳມະຊາດຫຼາຍກວ່າ, ຄືແຕ່ງຕອນອອກບ້ານ, ໄປຊື້ເຄື່ອງ, ໄປຍ່າງຫຼິ້ນ, ໄປອອກກຳລັງກາຍຕ່າງໆ ຫຼາຍກວ່າທີ່ວ່າຈະແຕ່ງໜ້າອອກເທດສະການຕ່າງໆ ທີ່ເອົາແບບໂມ້ສະໜິດຈົນບໍ່ຈື່, ອັນນີ້ຮັບບໍ່ໄຫວ. ສອງ, ຜູ້ຊາຍມັກເບິ່ງຜູ້ຍິງທີ່ແຕ່ງໂຕແບບແຊບໆ ເຊັກຊີ ແຕ່ຢາກຈະຮູ້ຈັກກັບຜູ້ຍິງທີ່ແຕ່ງໂຕຮຽບຮ້ອຍຫວານ. ຄືແມ່ນຢູ່ວ່າຜູ້ຊາຍເນາະ ເຫັນຜູ້ຍິງແຕ່ງໂຕແບບເຊັກຊີແຊບໆ ແລ້ວຈະແນມເບິ່ງແບບຕາບໍ່ພັບ, ແຕ່ເລິກໆແລ້ວ ພາຍໃນຢາກຮູ້ຈັກກັບຜູ້ຍິງທີ່ວ່າແຕ່ງໂຕຮຽບຮ້ອຍຫວານໆຫຼາຍກວ່າ, ແຕ່ກໍຂຶ້ນກັບສະເປັກຂອງໃຜລາວ. ສາມ, ໜ້າເອິກໃຫຍ່ໆ ບໍ່ແມ່ນປະເດັນທີ່ເຫັນແລ້ວຢາກເປັນຄູ່ຄອງທັນທີ. ແມ່ນຢູ່ວ່າໜ້າເອິກໃຫຍ່ໆຂອງຜູ້ຍິງຈະດຶງດູດຜູ້ຊາຍໄດ້ຫຼາຍເນາະ, ແຕ່ຖ້າຫາກນິໄສບໍ່ດີ ຫຼືວ່າລົມຫຼາຍຄົນແລ້ວ ຈະໃຫ້ຜູ້ຊາຍມາຄົບເປັນຄູ່ຊີວິດກໍຢາກຍາກ. ສີ່, ຜູ້ຍິງຈີບຜູ້ຊາຍກ່ອນ ບໍ່ແມ່ນເລື່ອງທີ່ແປກ. ຜູ້ຊາຍເນາະ ບໍ່ເຄີຍລັງກຽດຜູ້ຍິງທີ່ເຂົ້າມາຈີບກ່ອນເລີຍ, ແຮ່ງຮູ້ສຶກດີຊ້ຳທີ່ມີຜູ້ຍິງມາມັກຮັກໃນສິ່ງທີ່ເຮົາເປັນຢູ່. ແຕ່ເທົ່າທີ່ເຈີມາ ຜູ້ຍິງມີແຕ່ຄິດໄປເອງວ່າຖ້າເຂົ້າໄປຈີບກ່ອນແລ້ວຈະເບິ່ງບໍ່ດີບໍ່ງາມ. ຫ້າ, ແມ່ນຢູ່ວ່າມິດກ່ອນ ແຕ່ບໍ່ໄດ້ໝາຍຄວາມວ່າຍອມ. ຫຼາຍຄັ້ງທີ່ຜິດກັນ ຜູ້ຊາຍຈະມັກມິດໃສ່ ບໍ່ໄດ້ໝາຍຄວາມວ່າຍອມເລີຍ, ພຽງແຕ່ວ່າບໍ່ຢາກໃຫ້ເລື່ອງລາວມັນໄປກັນໃຫຍ່ ແລະກໍບໍ່ຢາກຜິດກັນຫຼາຍໄປກວ່ານີ້, ເພາະຮູ້ດີວ່າການຖຽງໄປກໍບໍ່ຊະນະຜູ້ຍິງເລີຍ, ກໍເລີຍຂໍມິດ. ແຕ່ຜູ້ຍິງບາງຄົນຈະເຂົ້າໃຈຜິດວ່າຜູ້ຊາຍເປັນຄົນຜິດ ແລະກໍຍອມຮັບຜິດ, ກໍເລີຍມິດໄປ. ບາງຄົນກໍຄິດວ່າເປັນຄົນຢ້ານເມຍ. ຫົກ, ຜູ້ຊາຍມັກງ່າຍແຕ່ຮັກຍາກ. ຄວນເຂົ້າໃຈຄຳວ່າມັກກັບຮັກມັນບໍ່ຄືກັນ. ແມ່ນຢູ່ວ່າເຫັນສາວໆແຕ່ງໂຕດີໆມາແລ້ວຜູ້ຊາຍຈະມັກຫຼຽວເບິ່ງ, ຢາກເຂົ້າໄປລົມ, ແຕ່ມັນກໍເປັນພຽງການມັກ, ໝາຍຄວາມວ່າມັກພຽງຮູບຮ່າງພາຍນອກຊື່ໆ. ສ່ວນເລື່ອງຮັກນັ້ນເປັນອີກເລື່ອງໜຶ່ງເລີຍ, ເພາະການທີ່ຜູ້ຊາຍຈະໄດ້ຮັກຈະຕ້ອງຄຳນຶງເຖິງຫຼາຍປັດໄຈ, ຄືເອົາງ່າຍໆນະ ຕ້ອງເບິ່ງນິໄສໃຈຄໍໄປນຳ. ນີ້ແຫຼະຄືທີ່ມາຂອງຄຳວ່າຮັກຈາກ 100 ໄປຫາ 0, ຍ້ອນວ່າໄປເຫັນນິໄສ, ໄປເຫັນຫຼາຍໆຢ່າງທີ່ວ່າເຂົ້າກັນບໍ່ໄດ້ ກໍເລີຍຖອຍອອກມາ. ເຈັດ, ຜູ້ຊາຍທຸກຄົນບໍ່ໄດ້ຫຼາຍໃຈຢ່າງທີ່ຄິດ. ທຸກຄົນມີຄວາມຫຼາຍໃຈໃນໂຕ, ເປັນສັນຊາດຕະຍານຂອງຜູ້ຊາຍ. ແຕ່ທີ່ຈິງ, ສິ່ງທີ່ແຕກຕ່າງກັນກໍຄືແຕ່ລະຄົນຈະຄວບຄຸມໄດ້ດີສ່ຳໃດ. ບາງຄົນແມ່ນຢູ່ວ່າຫຼາຍໃຈ, ແຕ່ຫຼັງຈາກແຕ່ງງານແລ້ວ ຫຼື ມີແຟນແລ້ວ ກໍຈະຮັກແຟນຄົນດຽວກໍມີ. ບາງຄົນມີແຟນແລ້ວກໍຄິດເຫັນເຖິງອະນາຄົດເລີຍຢ່າງດຽວ. ສະນັ້ນ, ຢ່າເໝົາລວມວ່າຜູ້ຊາຍຫຼາຍໃຈໝົດທຸກຄົນ. ແປດ, ຜູ້ຊາຍບໍ່ໄດ້ມັກຜູ້ຍິງຈ່ອຍຈົນເກີນໄປ. ຄຳວ່າຈ່ອຍກັບຫຸ່ນດີມັນຕ່າງກັນ. ຫຸ່ນດີໝາຍເຖິງບໍ່ຈຳເປັນຕ້ອງແອວ 24 25 ເອິກ 32 ບໍ່ແມ່ນເລີຍ. ຫຸ່ນດີໝາຍເຖິງຫຸ່ນພໍດິບພໍດີກັບຮູບຮ່າງ, ບໍ່ຕຸ້ຍບໍ່ຈ່ອຍຈົນເກີນໄປ. ແຕ່ຜູ້ຍິງຫຼາຍຄົນຫຸ່ນພໍດີກັບຄວາມສູງຢູ່ແລ້ວ, ພັດຍັງຄິດວ່າຕົວເອງຕຸ້ຍຢູ່, ຍັງໄປອົດອາຫານ, ໄປຫຼຸດນ້ຳໜັກຢູ່. ອັນນີ້ໜ້າຄິດ. ເກົ້າ, ນອກຈາກໜ້າ, ໜ້າເອິກ ແລະ ບັ້ນທ້າຍແລ້ວ, ຍັງມີອີກບ່ອນໜຶ່ງທີ່ຜູ້ຊາຍມັກເບິ່ງ. ສິ່ງນັ້ນກໍຄືຕົ້ນຄໍກັບໄຮຜົມນັ້ນເອງ. ຄືຜູ້ຊາຍຫຼາຍຄົນຈະມັກເບິ່ງຜູ້ຍິງເວລາເອົາຜົມຂຶ້ນ ແລະ ຫັນຫຼັງໃຫ້. ຖ້າມີຕົ້ນຄໍທີ່ສະອາດ ບວກກັບໄຮຜົມທີ່ວ່າເປັນຍ້ອຍລົງມາໃສ່ຕົ້ນຄໍນັ້ນ, ມັນເປັນອີ່ຫຍັງທີ່ວ່າໜ້າແນມຫຼາຍ. ມີຜູ້ຊາຍຫຼາຍຄົນມັກເບິ່ງສິ່ງນີ້ຢູ່. 10, ຜູ້ຊາຍມັກຜູ້ຍິງທີ່ເອົາໃຈ. ແມ່ນຢູ່ວ່າຜູ້ຊາຍເປັນຄົນທີ່ວ່າມັກເອົາໃຈຜູ້ຍິງກ່ອນ, ແຕ່ຖ້າຫາກຜູ້ຍິງເອົາໃຈຜູ້ຊາຍຄືນ, ແບບນີ້ຜູ້ຊາຍຈະຮັກສຸດໆເລີຍ. ທັງໝົດເປັນພຽງຕົວຢ່າງທີ່ຍົກຂຶ້ນມາເວົ້າສູ່ຟັງ. ມັນເປັນພຽງສຽງສ່ວນໃຫຍ່ຈາກຜູ້ຊາຍ ແລະກະເລື່ອງບາງເລື່ອງທີ່ວ່າຜູ້ຍິງບໍ່ຄ່ອຍຮູ້ວ່າຜູ້ຊາຍຄິດຫຍັງຢູ່, ອາດຈະຖືກກັບບາງຄົນ ແລະກະບໍ່ຖືກກັບບາງຄົນ. ຜິດພາດປະການໃດ, ແອດມິນຕ້ອງຂໍໂທດຂໍອະໄພມາ ນະ ໂອກາດນີ້ດ້ວຍ. ຢ່າລືມກົດໄລ, ກົດແຊ, ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ແກ່ແອດມິນແດ່ເດີ້. ໄປລະ.